ເມືອງໄຊເສດຖາ ເຊິ່ງໄດ້ຈັດພິທີປາຖະກະຖາວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ, ວັນທີ 18 ພຶດສະພາ 1959 ຫາ 18 ພຶດສະພາ 2026 ແລະ ວິລະກຳຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດຄົບຮອບ 66 ປີ, ວັນທີ 24 ພຶດສະພາ 1960 ຫາ 24 ພຶດສະພາ 2026. ພິທີປາຖະກະຖາໄດ້ຈັດຂຶ້ນໃນວັນທີ 28 ພຶດສະພາ 2026 ຢູ່ທີ່ຫ້ອງວ່າການເມືອງໄຊເສດຖາ, ໂດຍການປາຖະກະຖາຂອງທ່ານ ບຸນປິງ ປັນຍາຈິດ ທີ່ປຶກສາຄະນະພັກເມືອງໄຊເສດຖາ. ການປາຖະກະຖາຄັ້ງນີ້, ທ່ານໄດ້ຍົກໃຫ້ເຫັນສະພາບການຖືກປິດລ້ອມຂອງກອງພັນທີ 2, ການຜ່າວົງປິດລ້ອມກອງພັນທີ 2 ວັນທີ 18 ພຶດສະພາ ຫາວັນທີ 2 ມິຖຸນາ 1959 ແລະ ຄວາມໝາຍສຳຄັນປັດໄຈພື້ນຖານການຜ່າວົງປິດລ້ອມຂອງກອງພັນທີ 2, ເຊິ່ງການຜ່າວົງປິດລ້ອມກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດເຮົາ ທີ່ຢູ່ພາຍໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນການຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາຍາດເອົາໄຊຊະນະໃນໄລຍະຕໍ່ມາ. ນອກຈາກນີ້ຍັງສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບພິລະອາດຫານ ແລະ ມີໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າ ໃຫ້ແກ່ຂະບວນການປະຕິວັດເພື່ອຕີເອົາຊະນະກັບຈັກກະພັດອາເມລິກາ ແລະ ລູກແລ່ງຕີນມື. ພ້ອມດຽວກັນນັ້ນ, ກໍເຮັດໃຫ້ກຳລັງປະຕິວັດ, ໂດຍສະເພາະກຳລັງປະກອບອາວຸດປະຊາຊົນ, ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ, ເຮັດໃຫ້ຊື່ສຽງອິດທິພົນຂອງກຳລັງຝ່າຍປະເທດລາວແນວລາວສ້າງຊາດ ນັບມື້ພົ້ນເດັ່ນຂຶ້ນໃນເວທີສາກົນ. ເວົ້າລວມແລ້ວ, ປັດໄຈພື້ນຖານທີ່ເຮັດໃຫ້ກອງພັນທີ 2 ສາມາດຜ່າວົງປິດລ້ອມຢ່າງມີໄຊ, ຍ້ອນມີການນຳພາອັນຖືກຕ້ອງສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ພະນັກງານ, ສະມາຊິກ ແລະ ນັກຮົບກອງພັນທີ 2 ໄດ້ຮັບການສຶກສາອົບຮົມການເມືອງແນວຄິດເປັນຢ່າງດີ, ອັນເຮັດໃຫ້ທຸກຄົນມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ, ບໍ່ຫວັ່ນໄຫວຄອນແຄນຕໍ່ອຸປະສັກຫຍຸ້ງຍາກ, ສິ່ງທົດສອບທ້າທາຍຫຼາຍປະການພາຍໃນ ໃຫ້ມີຄວາມສາມັກຄີເປັນເອກະພາບ, ມີນ້ຳໃຈສູ້ຮົບເດັດດ່ຽວອາດຫານ, ປະຕິບັດກົດລະບຽບວິໄນ, ຄຳສັ່ງເຂັ້ມງວດ ແລະ ຮັກສາຄວາມລັບຢ່າງເດັດຂາດ. ເຂົ້າຮ່ວມຮັບຟັງການປາຖະກະຖາຄັ້ງນີ້ ມີທ່ານ ຈິດຕະພອນ ອັກຄະວົງ ຮອງເລຂາພັກເມືອງໄຊເສດຖາ ພ້ອມດ້ວຍຄະນະປະຈຳພັກ, ຄະນະພັກ, ຫົວໜ້າຫ້ອງການ, ເລຂາພັກບ້ານ ແລະ ນາຍບ້ານເຂົ້າຮ່ວມຮັບຟັງ.